ປາດໂທ້ ອາຈານຕິ່ງລີຄືມາໂຊກດີກ່ອນທີ່ຈະກັບບ້ານກັບຊ່ອງແທ້ນໍ. FC ແຟນຄລັບທັງຝັ່ງລາວຈັດໃຫ້ ພ້ອມສົ່ງຊຸດໃຫຍ່ໄປທີ່ເມືອງໄທອີກຄັ້ງໜຶ່ງວ່າຊັ້ນເດ. ສະບາຍດີ FC ແຟນຄລັບຂອງອາຈານຕິ່ງລີ ຫຼືວ່າເກັ່ງກາດ ວົງກາວົງ ເຊິ່ງເປັນກູ້ໄພເບີຕົ້ນໆ ກູ້ໄພເປັນຮີໂຮ່ທີ່ມາຊ່ວຍຄົນຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນເນາະ. ຊື່ສຽງຮຽງນາມທຸກຄົນກໍຄົງຈະຮູ້ ແລະກໍຜົນງານປະຈັກຕາ ຈຶ່ງກາຍເປັນທີ່ຮັກ ກາຍເປັນທີ່ແພງໃຫ້ກັບພໍ່ໆແມ່ໆຊາວວຽງຈັນ ແລະກະທຸກແຂວງໃນປະເທດລາວ. ປັດຈຸບັນນີ້ອາຈານຕິ່ງລີຍ່າງກາຍໄປບ້ານໃດ ບ້ານນັ້ນກໍເອີ້ນກິນເຂົ້າໝົດແຫຼະທຸກຄົນເອີຍ. ຫຼາຍຄົນເຫັນ ຫຼາຍຄົນກໍແລ່ນເຂົ້າມາຊື່ນຊົມ ຂໍຈັບມືຖືແຂນ ຂໍຖ່າຍຮູບ. ໄປໝ່ອງໃດເກືອບອອກຈາກໝ່ອງຫັ້ນບໍ່ໄດ້ ທ່ານຜູ້ຊົມ. ໃນສອງສາມມື້ທີ່ຜ່ານມາ ເພິ່ນກໍໄປປະເມີນເບິ່ງຖ້ຳເມືອງລ່ອງແຈ້ງອີກຄັ້ງໜຶ່ງເນາະ ແລ້ວກໍເດີນທາງກັບ. ກວ່າຈະເດີນທາງອອກລ່ອງແຈ້ງກໍບໍ່ທຳມະດາໄດ໋ທ່ານຜູ້ຊົມ. ບໍ່ແມ່ນວ່າ FC ແຟນຄລັບຫຼາຍດອກ, ຖະໜົນພັງ, ຖະໜົນເປັນຕົມເປັນໂຄນ, ບາງບ່ອນກໍໄດ້ຍ່າງ, ບາງບ່ອນກໍໄດ້ ໂອ້ ລຸ້ນລະທຶກກັນ, ສ່ວນຊິອອກຈາກຫັ້ນມາວຽງຈັນໄດ້ກະໃຈຄວ່ຳໃຈຫງາຍ ທ່ານຜູ້ຊົມເອີຍ. ປົກກະຕິໃຊ້ເວລາ 2-3 ຊົ່ວໂມງ, ແຕ່ແລ່ນນີ້ 6 ຊົ່ວໂມງ 7 ຊົ່ວໂມງ ກວ່າຊິຮອດວຽງຈັນ 200 ກວ່າກິໂລແມັດເນາະ. ມາຮອດວຽງຈັນແລ້ວເພິ່ນກະຍັງບໍ່ໄດ້ກັບໄທເດ້, ມາເບິ່ງຊ່ວຍເປັນທີ່ປຶກສາໃຫ້ກັບກູ້ໄພແຫ່ງໜຶ່ງໃນນະຄອນຫຼວງວຽງຈັນນັ້ນແຫຼະ. ມາເປັນທີ່ປຶກສາ ມາແນະນຳວິທີການເຮັດ ວິທີການບໍລິຫານ ແລະ ຈະປັບປຸງແນວໃດ ເຮັດແນວໃດເນາະ. ເຊິ່ງເປັນກູ້ໄພ ອາດຈະເປັນກູ້ໄພນ້ອງໃໝ່ ງົບປະມານກະບໍ່ຫຼາຍ ກໍຕ້ອງໄດ້ຊ່ວຍເຫຼືອເຊິ່ງກັນແລະກັນ, ອາໄສຜູ້ທີ່ມີເງິນຄຳກຳແກ້ວ, ອາໄສຜູ້ທີ່ມີທ່າແຮງເນາະ. ແລ້ວກະ FC ແຟນຄລັບຂອງອາຈານຕິ່ງລີ ກໍມາມອບລົດພະຍາບານໃຫ້ເນາະ, ມອບລົດໂຮງໝໍໃຫ້. ອາຈານຕິ່ງລີກໍເລີຍມາມອບໃຫ້ກູ້ໄພສາຍພູເຂົາຄວາຍນີ້ຕໍ່ເລີຍທ່ານຜູ້ຊົມ. ແລ້ວສິ່ງທີ່ໜ້າດີອົກດີໃຈ ເປັນສິ່ງທີ່ອາຈານຕິ່ງລີເພິ່ນມັກວ່າຊັ້ນເດ້, ເພິ່ນວ່ານະ ເພິ່ນມັກແຮງຂອງສິ່ງນີ້ນະ. ແລ້ວເພິ່ນກະອອກມາໂພສດີອົກດີໃຈເດ້. ນອກຈາກເຂົາເຈົ້າມາມອບລົດໃຫ້ກູ້ໄພສາຍໃຈ ສາຍພູເຂົາຄວາຍແລ້ວ, ເຂົາເຈົ້າຍັງມາມອບສິ່ງຂອງທີ່ອາຈານຕິ່ງລີມັກ ທ່ານຜູ້ຊົມ. ນັ້ນກໍຄືທຽນແມ່ນບໍ່? ຄືໄດ້ຍິນລາວເວົ້າຢູ່ ຢາກໄດ້ທົ່ງ ຢາກໄດ້ທຽນຢູ່ ເພາະວ່າເພິ່ນໃຊ້ທຽນຫຼາຍແຕ່ລະມື້ຫັ້ນນະ ຢູ່ເຮືອນຂອງເພິ່ນຫັ້ນນະ ເພາະທັງຫໍພະແກ້ວ ທັງຫໍພະສ່ວນໂຕ ໂອ້ຍ ອຶກກະທຶກຄຶກໂຄມ ເພິ່ນບູຊົມບູຊາແຕ່ລະມື້ນີ້ໝົດຫຼາຍເດ້ວ່າຊັ້ນເດ້. FC ແຟນຄລັບທາງຝັ່ງລາວກໍຈັດໃຫ້ເລີຍທຸກຄົນ. ປາດຽວຊິໃຫ້ເບິ່ງເດີທຸກຄົນເດີ. ນີ້ນະ ເອົາອັນອື່ນໃຫ້ນີ້ບໍ່ຍິ້ມເດ້ ມາຍິ້ມຕອນໄດ້ທຽນນີ້ ເຫັນບໍ່? ທຽນເຕັມມັນນີ້ເລີຍ ເຕັມ ເຂົາເອີ້ນເຕັມຫຍັງ? ທຽນເຕັມອັນນີ້ເລີຍ. ແລະນອກຈາກອັນ FC ແຟນຄລັບທ່ານນີ້ເອົາມາມອບໃຫ້ກັບມືແລ້ວ ຍັງມີຫຼາຍຄົນຕື່ມເດ້ ອີງຕາມອາຈານເວົ້ານະ. ເພິ່ນບອກວ່າ ລ່າສຸດວ່າຊັ້ນເດ້ ຂ້ອຍໄດ້ຫອບທຽນເຜິ້ງກັບບ້ານເປັນຂອງຝາກ ລະອີກຫຼາຍຄົນໜ້າຈະສົ່ງພັດສະດຸເຖິງບ້ານແລ້ວ. ຂອບຄຸນ FC ເດີ ວ່າຊັ້ນ. ປາດໂທ້ ເບິ່ງແໝ ສົ່ງໃຫ້ອາຈານຕິ່ງລີ ແລ້ວກໍສົ່ງໃຫ້ຜູ້ອື່ນແດ່ ບໍ່ວ່າຈະເປັນປອນຈັກກິດ ບໍ່ວ່າຈະເປັນມານັດ ບໍ່ວ່າຈະເປັນຄຸນຊາຍເລ້ງ ບໍ່ວ່າຈະເປັນຄົນອື່ນໆ ກູ້ໄພໄທກໍໄດ້ເນາະ. ຜູ້ໃດເຫັນເຂົາເຈົ້າເປັນຮີໂຣ ຜູ້ໃດພໍມີສິ່ງຂອງຈະມອບໃຫ້ເປັນທີ່ລະລຶກ ກໍສາມາດຕິດຕໍ່ຂໍທີ່ຢູ່ ແລ້ວກໍສົ່ງໄປໃຫ້ເຂົາເຈົ້າໄດ້ເດີທ່ານຜູ້ຊົມ. ອາຈານຕິ່ງລີແລ້ວກໍເບິ່ງແລ້ວ ລາວກໍພໍອົກພໍໃຈແລ້ວລະທຸກຄົນເອີຍ. ບໍ່ຄິດບໍ່ຝັນວ່າຈະໄດ້ຂອງສິ່ງນີ້ກັບບ້ານ ແລ້ວກໍເປັນຂອງທີ່ລາວມັກເດ້. ຄັນຊິວ່າເງິນຄຳກຳແກ້ວ ລາວກໍຄົງຈະມີຫຼາຍກວ່າລາວເຮົາແຫຼະ ລາວກໍຊິມີຫຼາຍກວ່າພວກເຮົານີ້ແຫຼະ. ສິ່ງທີ່ລາວຕ້ອງການກໍຄືນີ້ແຫຼະ ທຽນເທີນ ເພາະວ່າລາວເປັນຄົນ ຄັນຊິວ່າແລ້ວ ລາວກໍເປັນຄົນທຳມະທຳໂມໄດ໋ທຸກຄົນເອີຍ. ໃຜຊິປຸກເຮືອນໃໝ່ ຊິຖອກເສົາເອກເສົາໂທ ໃຜປຸກແລ້ວຈະເຮັດພິທີຂຶ້ນເຮືອນໃໝ່ ກໍສາມາດຕິດຕໍ່ມາຫາອາຈານຕິ່ງລີໄດ້ທຸກຄົນ ເພາະລາວເປັນໝົດ. ໄປເບິ່ງຢູ່ເຟສລາວນະ ປາດໂທ້ ສົມພໍເຂົາເອີ້ນລາວເປັນອາຈານ. ສົມພໍລະເນາະ ເຂົາເອີ້ນເປັນອາຈານກໍເປັນອາຈານສົມຊື່ ຊິຂຶ້ນເຮືອນໃໝ່ ຊິຂຶ້ນຮ້ານໃໝ່ ຊິເປີດກິດຈະການໃໝ່ ໂອ້ຍ ອຶກກະທຶກຄຶກໂຄມ ລາວເປັນໝົດທຸກອັນ. ຕາມທີ່ເບິ່ງແລ້ວ ລາວໜ້າຈະເຮັດເປັນພາມບໍ ທຳພິທີແບບພາມບໍ ທ່ານຜູ້ຊົມເອີຍ. ອັນນີ້ຄືຄວາມຮັກຄວາມແພງ ແລະ ຂ້ອຍກໍຄິດວ່າຕໍ່ນີ້ໄປໜ້າ ບໍ່ມີຜູ້ໃດທີ່ບໍ່ຮູ້ຈັກອາຈານຕິ່ງຫຼີ່ ອາຈານເກັ່ງກາດ. ເດັກນ້ອຍຫົວສ່ຳໝາກກອກກໍຈະຮູ້ແຕ່ນີ້ໄປໜ້າ. ກ່ອນໜ້ານັ້ນ 5-6 ປີຫຼັງ ຂ້ອຍບໍ່ຮູ້ຈັກອາຈານຕິ່ງຫຼີ່ເລີຍ. ເຖິງແມ່ນວ່າລາວມາຊ່ວຍຄົນຕົກນ້ຳງື່ມ, ເຖິງແມ່ນວ່າລາວເຄີຍມາຊ່ວຍເຂື່ອນແຕກຢູ່ທີ່ສະໜາມໄຊ ແຂວງ ໜ້າຈະເປັນອັດຕະປື. ຕອນນັ້ນຂ້ອຍບໍ່ຮູ້ໃດ໋, ຂ້ອຍຮູ້ແຕ່ວ່າ ໂອ້ ກູ້ໄພໄທມາຊ່ວຍ, ກູ້ໄພໄທມາຊ່ວຍ, ແຕ່ກໍບໍ່ໄດ້ລົງເລິກ ເຈາະເລິກວ່າຜູ້ໃດຊື່ຫຍັງທີ່ໄປຊ່ວຍນັ້ນນະ, ມີໜ້າຕາຄືແນວໃດ, ມີຕຳແໜ່ງແນວໃດ, ເກັ່ງກາດຂະໜາດໃດ ຕອນນັ້ນນະ ບໍ່ຮູ້ເລີຍ ເພາະບໍ່ໄດ້ສົນໃຈ. ເພາະຕອນນັ້ນຮູ້ບໍ່ ໂລກໂຊຊຽວຍັງບໍ່ທັນບູມຂະໜາດນີ້. ເລື່ອງອັນນ່າ ຢູທູບ ຕອນນັ້ນ ຄັນຈຳບໍ່ຜິດ ຢູທູບຢູ່ທາງຝັ່ງລາວຍັງບໍ່ສາມາດສ້າງລາຍໄດ້ໄດ້, ຍັງບໍ່ທັນຫາເງິນໄດ້ໃດ໋ ຕອນນັ້ນນະ. ແລ້ວບັດນີ້ໂທລະພາບລາວກໍຄືພວກເຮົາຮູ້ແຫຼະ ອອກຂ່າວກໍບໍ່ເຂັ້ມຂຸ້ນຄືທາງຝັ່ງໄທ, ມັນກໍເຮັດໃຫ້ຊື່ສຽງຮຽງນາມຂອງອາຈານຕອນມາຊ່ວງນັ້ນ ຄົນກໍເລີຍບໍ່ຮູ້ຈັກຫຼາຍນະທ່ານຜູ້ຊົມ. ແຕ່ວ່າມາຕອນນີ້ນີ້ ໂລກໂຊຊຽວນີ້ມັນດັງ ມັນບູມ ມັນໄປໄກແລ້ວທ່ານຜູ້ຊົມເອີຍ, ກໍເລີຍເຮັດໃຫ້ຄົນຮູ້ຈັກມັກຄຸ້ນອາຈານຫຼາຍ. ແລະ ຕໍ່ນີ້ໄປໜ້າອີກ 100 ປີ ຊື່ຂອງອາຈານ ຂ້ອຍຄິດວ່າຄົງຈະຕິດຢູ່ໃນໃຈ ຄົນລາວນີ້ຈະເວົ້າບອກກັນລຸ້ນຕໍ່ລຸ້ນ ລຸ້ນຕໍ່ລຸ້ນໄປທ່ານຜູ້ຊົມເນາະ. ແລະ ຫຼັງຈາກລາວໄດ້ຮັບທຽນແລ້ວ ລາວໄດ້ມອບລົດໃຫ້ກັບສະມາຄົມກູ້ໄພສາຍພູເຂົາຄວາຍແລ້ວ ລາວກະເດີນທາງກັບບ້ານ, ໜ້າຈະກັບມື້ນີ້ ຫຼື ກັບມື້ວານນີ້ຕອນແລງ ບໍ່ຮູ້ ເພາະວ່າບໍ່ເຫັນລາວເຄື່ອນໄຫວ. ດຽວຄັນວ່າມື້ແລງລາວຮອດບ້ານນີ້ ລາວຫາກຊິໄລຟ໌ສົດຢູ່ເກົ້າອີ້ຕົວເດີມ ບໍ່ແມ່ນ ໂຊຟາຕົວເດີມນັ້ນແຫຼະ, ລາວຫາກຊິມາໄລຟ໌ສົດຢູ່ຫັ້ນ. ທາງຫຼັງກໍເຫັນທຸງຊາດໄທເນາະ. ຄັນຖ້າບໍ່ເຫັນລາວໄລຟ໌ສົດ ນັ້ນໝາຍຄວາມວ່າລາວຍັງຢູ່ປະເທດລາວຢູ່ນັ້ນເອງ ທ່ານຜູ້ຊົມເອີຍເນາະ. ມາລໍລຸ້ນວ່າລາວຈະໄປຮ້ານໃດ ຕະຫຼາດໃດ ໄປກິນເຂົ້າຢູ່ໝ່ອງໃດ. ໃຫ້ພວກເຈົ້າຕຽມໂຕເອົາໄວ້ໃຫ້ດີ, ອາດຈະໄດ້ພົບພໍ້ຄົນໂດ່ງຄົນດັງເນາະ ຂອງສອງຟາກຝັ່ງແມ່ນ້ຳຂອງ ອາຈານຕິ່ງຫຼີ່ ຫຼືວ່າເກັ່ງກາດ ບົງກາວົງນັ້ນເອງ. ເອົາ ສຳລັບຄລິບນີ້ກໍບໍ່ເວົ້າຫຼາຍຢາຍຫ່າງເດີ, ທຸກຄົນກໍຂໍຝາກຄລິບນີ້ໄວ້ໃນອ້ອມອົກອ້ອມໃຈ. ໃຜມັກກໍໃຫ້ກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນກໍຢ່າກົດຂ້າມໂຄສະນາ. ທຸກຄົນເຫັນຄລິບນີ້ແລ້ວ ມີຄຳຄິດຄຳເຫັນຄືແນວໃດຕໍ່ພີ່ນ້ອງຝັ່ງລາວ ທີ່ມອບສິ່ງດີໆ ອາດຈະບໍ່ແມ່ນຂອງທີ່ມີຄຸນຄ່າມາກມາຍກ່າຍກອງ, ແຕ່ມັນກໍມອບໃຫ້ດ້ວຍຈິດດ້ວຍໃຈເນາະ ໃຫ້ກັບກູ້ໄພໄທ. ຊຸມເຈົ້າເຫັນແລ້ວ ຊຸມເຈົ້າຮູ້ສຶກແນວໃດ ກໍສາມາດຄອມເມັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ກໍຂໍລາທ່ານຜູ້ຊົມໄປກ່ອນທຸກຄົນ. ສະບາຍດີ.